ດຽວຊິພາໄປກິນເຂົ້າເຊົ້າ. ອັນນີ້ນະ ແຕ່ຕະຫຼາດເປີດຈົນຮອດດຽວນີ້ 30 ກວ່າປີແລ້ວ ຕະຫຼາດສິງກະໂປເຮົາ. ເຈົ້າຮູ້ບໍ່ວ່າມີຫຍັງຢູ່ໃນນີ້? ດຽວຊິພາໄປກິນເຝີເດີ ກັບເຂົ້າປຽກ. ເປັນຮ້ານທີ່ສະໄໝກ່ອນຂ້ອຍເຄີຍຂາຍເຄື່ອງຢູ່ນີ້ນຳ ທັງລົດຊາດຍັງຄືເກົ່າຊິ. ດຽວຊິພາໄປຊິມ. ເວົ້າແລ້ວກໍຫຼາຍປີແລ້ວ ບໍ່ໄດ້ເຂົ້າມານັ່ງກິນຢູ່ໃນຕະຫຼາດ. ຂ້ອຍເປັນຄົນມັກເລາະກິນຮ້ານນັ້ນຮ້ານນີ້. ຂ້ອຍບອກໄດ້ເລີຍວ່າ ຮ້ານຢູ່ຕະຫຼາດນີ້ ບໍ່ວ່າຈະເປັນຮ້ານເຂົ້າປຽກ, ຮ້ານເຝີ, ຮ້ານເຂົ້າປຽກເຂົ້າ, ຂ້ອຍກາລັນຕີເລີຍວ່າ ຮ້ານຢູ່ໃນຕະຫຼາດນີ້ແຊບພໍໆກັນກັບຮ້ານຢູ່ດ້ານນອກເລີຍ ຫຼືມີສິດອາດວ່າແຊບກວ່າອີກພຸ້ນລະ. ມາຮອດກໍຈະສັ່ງເຂົ້າປຽກໃນຕຳນານ ພັດວ່າເບິດລະ. ໂອ້ ຂາຍດີຂະໜາດ ເລີຍຈັດເຝີແທນ. ເບິ່ງໜ້າຕາເຝີຢູ່ໃນຕະຫຼາດນີ້ ຈະເບິ່ງ ເຝີເຈ້ແຂກຢູ່ຕະຫຼາດ. ຂ້ອຍເບິ່ງເຝີເອື້ອຍແຂກ. ສ່ວນໂຕຂ້ອຍເດີ ຂ້ອຍມັກໄມ້ທູ. ຮ້ານໃດກໍຢ່າ ຖ້າໃຊ້ໄມ້ທູໄມ້ໄຜ່ໃຫຍ່ແບບນີ້ ມັນຄີບສະບາຍ ບໍ່ເຈັບນິ້ວ. ມານັ່ງກິນເຝີຢູ່ໃນຕະຫຼາດ ຈະໄດ້ຟິວປະມານນີ້ແຫຼະ ຄົນນັ່ງເຕັມເລີຍ ນັ່ງກິນນຳກັນ. ຍັງອີກອັນໜຶ່ງ ໃຜໄດ້ມາກິນຮ້ານນີ້ ຢ່າລືມເດີ ສັ່ງລູກຊີ້ນເບິ້ນໂລດ ລູກຊີ້ນໃຫຍ່ ເປັນລູກຊີ້ນງົວ ແຊບແຮງອີ່ຫຼີ.